ສະບາຍດີ ສະຫວັດດີນະຄະ ອາລິສາເອງເດີ. ມື້ນີ້ອາລິສາກະຊິມາອວດທຸກຄົນເນາະ ມີຂະໜົມມາໃຫ້ກິນນີ້ເນາະ. ຂະໜົມກະຊື່ແບບເປັນຕາແພງ ເປັນຕາແພງ ເປັນຕາແພງກະຄືເປັນຕາຮັກເນາະທຸກຄົນ ເປັນພາສາລາວນີ້ນະ. ຂະໜົມປັງເນີຍໂສດ ອາລິສາກະໂສດເດີ. ອັນນີ້ກະຜູ້ບ່າວຝັ່ງໄທເພິ່ນໃຫ້ມາເດີທຸກຄົນ. ອາລິສານະບໍ່ໄດ້ຊື້ເອງເນາະ ກະເລີຍມາຄິງທຸກຄົນໜ້ອຍໜຶ່ງ. ອ້າຍ ເບິ່ງເລີຍເນາະ ມັນຊິແຊບສ່ຳໃດ. ກິ່ນຫອມໆ ນີ້ ຄົນຫຼັງຈາກເລີກງານມານີ້ແບບ ຮູ້ສຶກແບບຈະກິນອີ່ຫຍັງຫວານໆ ຈັກວ່າຊິເປັນເບົາຫວານບໍ່ຈັກນີ້. ຮູ້ສຶກແບບຈັ່ງຊັ້ນທຸກຄົນນີ້ ໜ້າຕາມັນຊິເປັນຊີ້ເນາະ. ແຕ່ວ່າເຮົາຮຽນແບບຕັດຄລິບໃໝ່ ເຮົາກໍຕັດຍັງບໍ່ເປັນປານໃດຫັ້ນນະ. ຄຳແລກເດີ. ບໍ່ບູດດອກເນາະ. ນີ້ ອ່ະ ອ້ຳ ຕິດຄໍ. ລົດຊາດກໍອອກແບບຫວານໆ ມັນໆ. ອັນນີ້ມັນເປັນນົມນີ້ຫວ່າ. ເວົ້າໄທຄົນລາວເນາະ ຢູ່ໄທເປັນຈຳນວນມາກ. ຄຳໃຫຍ່ເລີຍ. ມີແຕ່ນົມແບບຊ່ຳໆ. ເມື່ອກ່ອນນະ ເຊື່ອບໍ່ ທຸກຄົນເຊື່ອຂ້ອຍບໍ່? ການທີ່ຂ້ອຍຊິໄດ້ກິນຂະໜົມອັນນີ້ຫະ ກ່ອງສ່ຳນີ້ແຫຼະ ລາຄານະ 2000 ກີບ ແຕ່ມັນກໍບໍ່ໄດ້ເປັນແບບມີຄຸນນະພາບ ຫຼືວ່າແຊບສ່ຳນີ້ດອກທຸກຄົນ. ມັນເປັນຂະໜົມສີ່ຊິ້ນຢູ່ຝັ່ງລາວ. ການທີ່ລິຊາຊິໄດ້ກິນນະ 2000 ກີບນະ ຕ້ອງລໍໃຫ້ເຈັບໃຫ້ປ່ວຍ. ຖ້າມື້ໃດນີ້ບໍ່ສຳບາຍມານີ້ ພໍ່ແມ່ກໍຊິຕາມໃຈເປັນພິເສດທຸກຄົນ ອີ່ຫຼີ. ແບບກິນນັ້ນກິນນີ້ ຢາກກິນຫຍັງກໍແບບເຂົາກໍຊິຕາມໃຈເຮົາ. ຕອນນັ້ນເຮົາເປັນເດັກນ້ອຍ ເຮົາບໍ່ໄດ້ສົນໃຈດອກ ພໍ່ແມ່ຕາມໃຈ ກູກໍມ່ວນແຫຼະ ປະມານນີ້ ຄວາມຄິດຂ້ອຍນະ ອີ່ຫຼີ. ມາຝັ່ງໄທ ເຮົາເຮັດງານ ເຮົາມີເງິນພໍແບບມີໜ້ອຍໜຶ່ງກໍພໍໄດ້ເຂົ້າເຊເວັ່ນຫະ ມັນກໍເປັນຄວາມສຸກອີກຢ່າງໜຶ່ງຂອງຂ້ອຍເດ້. ເມື່ອກ່ອນນະ ໂຄດຢາກກິນເລີຍຂະໜົມນະ ເພາະວ່າຄອບຄົວອາລິຊານະ ຖານະກໍຍາກຈົນຫັ້ນນະ. ພໍ່ກໍເຮັດນາ ຍາມໄຮ່ຍາມນາກໍເຮັດນາ ແມ່ກໍເຮັດໄຮ່ເຮັດນານະທຸກຄົນ. ແລະທີນີ້ເຮົາກໍບໍ່ໄດ້ມີເງິນ ບາດນີ້ຜູ້ແລກການຊິໄດ້ເງິນກໍຂຸດຈິລໍ່ ຜູ້ມືດ້ານມືຊາແຫຼະ ໄປຂຸດຕາມຂຸມຕາມນະ ຂຸດຈິລໍ່ ຂຸດກະປູ ຫາໜໍ່ໄມ້ໄປຂາຍ ກົບຂຽດກະກະວ່າພໍມີເຫຼືອກິນ ແລ້ວກະເອົາໄປຂາຍທຸກຄົນ. ຂະໜາດເຫັດປວກ ເຫັດປວກທີ່ເຫັດໂຄນນັ້ນແຫຼະ ບໍ່ໄດ້ຫຼາຍເລີຍທຸກຄົນ ເອົາໄປແກງນະ ເອົາແຕ່ດອກຂີ້ລ້າຍໆ ຂີ້ເລ່ໆ ທີ່ມັນຂາຍບໍ່ໄດ້ນະ ເອົາໄປແກງ. ຊີວິດກະລັນທົດໄປຊີ້ແຫຼະທຸກຄົນ. ພໍລິຊາໄດ້ຂ້າມຝັ່ງໄທເນາະ ໄດ້ກິນຂະໜົມ ໄດ້ກິນຂອງແຊບໆນີ້ ຄືຈັ່ງວ່າມີຄວາມສຸກຄັກ. ແມ່ລິຊານະມີລູກສອງຄົນ ທີ່ແບບໄລ່ເລ່ຍກັນ ຫ່າງກັນ 6 ປີ. ອ້າຍອາລິຊານະຫ່າງກັບລິຊານະ 6 ປີ. ເພາະວ່າເອື້ອຍນະຢູ່ກຸງເທບ ມາເຮັດງານແຕ່ນ້ອຍໆ ກໍບອກກັນ. ທີນີ້ເຮົາໄດ້ຫຍັງ ເຮົາກໍຢາກໄດ້ຄ້າຍກັນ. ອ້າຍໄດ້ເສື້ອ ເຮົາກໍຢາກໄດ້ເສື້ອ, ອ້າຍໄດ້ສົ້ງ ເຮົາກໍຢາກໄດ້ສົ້ງ. ຊີວິດນະ ຕອນນັ້ນນະ ຄືແບບເສື້ອຜ້າທີ່ເຮົາໃສ່ມານີ້ ຄືລິຊາແບບບໍ່ໄດ້ຄ່ອຍຊື້ມືໜຶ່ງເລີຍ ເພາະວ່າອ້າຍໂຕໃຫຍ່ກວ່າ ເຮົາຊິໃສ່ແຕ່ຂອງອ້າຍເຮົາ ກໍຄືແບບສະໄປເດີແມນ ອີ່ຫຍັງຕ່າງໆ ຈັ່ງຊີ້ ຫຼິ້ນປືນທຸກຄົນ ບໍ່ໄດ້ມີຮອດຕຸກກະຕານັ້ນນີ້ມາຫຼິ້ນນະ. ເມື່ອກ່ອນນະ ການທີ່ໄດ້ຕຸກກະຕານີ້ແບບ ມັນເປັນອີ່ຫຍັງທີ່ຍາກແຮງສຳລັບຂ້ອຍຕອນນັ້ນ. ເມື່ອກ່ອນນະ ໄຟຟ້າກໍຍັງບໍ່ມີໃຊ້ ຢາກເບິ່ງໂທລະທັດກໍຍັງບໍ່ໄດ້ເບິ່ງ ຕ້ອງໄປເບິ່ງເຮືອນຄົນອື່ນພຸ້ນ ຈັກເຮືອນຜູ້ໃດໃນໝູ່ບ້ານນະ. ເມື່ອກ່ອນໝູ່ບ້ານລິຊາເປັນບ້ານນ້ອຍໆ ມີປະມານ 80 ຫຼັງຄາເຮືອນນີ້ແຫຼະທຸກຄົນ. ການທີ່ເຮົາຊິໄດ້ໄປນັ່ງເບິ່ງແບບສຳຜັດໜ້າຈໍທີວີນີ້ ຄືເຮົາຕ້ອງໄປ 1 ທຸ່ມ 6 ໂມງປະມານນີ້ ມັນຈັ່ງຊິໄດ້ເຂົ້າໃກ້ ເພາະວ່າຄົນມັນຫຼາຍແຮງຊ່ວງນະ. ແຕ່ກໍເບິ່ງຟຣີເດີທຸກຄົນ. ໄຟຟ້າກໍຄືແບບມັນກໍເຂົ້າແລ້ວ ແຕ່ມັນແພງທຸກຄົນ. ການທີ່ເອົາໄຟຟ້າເຂົ້າກໍບໍ່ແມ່ນເລື່ອງງ່າຍ. ເມື່ອກ່ອນນະ ນອນເຮືອນໃຕ້ຕະກຽງ ໃຕ້ຕະກຽງ. ເຮືອນລິຊານະຫຼັງນ້ອຍໆ ມີເກົ້າເສົາ ເປັນເສົາໄມ້ທຸກຄົນ. ຂ້າງລ່າງກໍຊິເປັນແບບຄອກງົວ ຜູກງົວຂ້າງລ່າງນະ ກໍຄືຊິແບບ ຖ້າຜູ້ໃດເປັນຄົນລາວກໍຄິດພາບອອກ. ຂ້າງລ່າງກໍຊິເປັນຄອກງົວຄອກຄວາຍ ຂ້າງບົນກໍຊິເປັນເຮືອນ ເປັນເຮືອນໄມ້ ມຸງຫຍ້າຄາ. ພັກຫຼັງໆມາກໍປະມານລິຊາອາຍຸປະມານ 9 ປີເຖິງ 12 ປີ ພໍ່ກໍແບບມີເງິນ ມີເງິນມຸງສັງກະສີຄືຄົນອື່ນຕອນນັ້ນ. ໂຄດດີໃຈເລີຍ ໂອ້ຍ ເຮືອນເຮົາໄດ້ສັງກະສີແລ້ວ ອີ່ຫຍັງປະມານນີ້. ເມື່ອກ່ອນຄວາມຊົງຈຳຂອງລິຊາຄືແບບວ່າຢູ່ໄຮ່ຢູ່ນາ ຄືຄວາມຊົງຈຳຄວາມສຸກເລີຍແຫຼະ. ເວລາຝົນຕົກກະແລ່ນຕາກຝົນພຸ້ນແຫຼະ ມ່ວນແຫຼະ. ຝົນຕົກແມ່ຮ້ອງ ຢ່າ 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 ຢ່າຕາກ ຢ່າຕາກຝົນ ກະຄືແບບບໍ່ໄດ້ສົນໃຈ. ຕາກ ຄືມ່ວນເລີຍເນາະ. ເມື່ອກ່ອນລ້ຽງງົວລ້ຽງຄວາຍນີ້ຄືແບບທີໜຶ່ງ ເປັນຊຽນເລີຍ ຈົນບໍ່ຢາກໄປໂຮງຮຽນທຸກຄົນ. ເມື່ອກ່ອນລິຊາກໍສົງໄສ ເປັນຫຍັງແມ່ຕ້ອງບັງຄັບລິຊາໄປໂຮງຮຽນ ຕ້ອງຕີ ຖືກຕີທຸກມື້ ຕີກໍບໍ່ໄດ້ຕີເຈັບຕີປວດດອກທຸກຄົນ ເອົາໄມ້ນ້ອຍໆຫັ້ນແຫຼະມາຕີ ແບບໃຫ້ລູກໄປຫັ້ນ. ແຕ່ເດັກນ້ອຍມັນກໍແບບນ້ອຍໃຈນະ ແຄ່ຕີໜ້ອຍດຽວມັນກໍສັ່ງງອກແລ້ວຕອນນັ້ນ ຄວາມຮູ້ສຶກຫັ້ນ. ຄືແບບແມ່ລິຊານະ ລາວເປັນຄົນທີ່ອ່ານໜັງສືບໍ່ອອກທຸກຄົນ ແລະ ລາວກໍຢາກໃຫ້ລູກຫັ້ນ ຕົວເອງຫັ້ນອ່ານອອກ ເພື່ອບໍ່ໃຫ້ມີຄົນເອົາປຽບເອົາອີ່ຫຍັງຕ່າງໆ. ລາວເປັນຄົນອ່ານໜັງສືບໍ່ອອກ ແຕ່ເລື່ອງເງິນເລື່ອງຄຳລາວນັບເປັນເບິດ ແບບຕ້ອງຍອມຮັບເລີຍວ່າລາວກໍເກັ່ງຄົນໜຶ່ງທີ່ລ້ຽງລູກ ຈົນວ່າສີ່ຄົນມາແບບໃຫຍ່ເບິດທຸກຄົນເນາະທຸກຄົນ. ແລ້ວກໍບໍ່ມີຜູ້ໃດແບບມາເຮັດໃຫ້ລາວແບບລຳບາກໃຈນະ ທຸກຄົນກໍຕ່າງມີ ບາງຄົນກໍມີຄອບຄົວໄປແລ້ວ ແຕ່ວ່າລິຊາກໍຍັງໂສດ ປະມານນັ້ນ. ຮູ້ສຶກວ່າເສັ້ນທາງຊີວິດກະ ແຕ່ລະມື້ເນາະ ການທີ່ໄດ້ອ່ານໜັງສືນີ້ ຕ້ອງໄຕ້ຕະກຽງ ນອນໄຮ່ນອນນາພຸ້ນແຫຼະ. ຕອນເຊົ້າກໍຍ່າງໄປໂຮງຮຽນ ຍ່າງໄປກໍບໍ່ແມ່ນໃກ້ໆທຸກຄົນ ມີພະລານຫີນ ກໍບາງເທື່ອບາງມື້ກໍໃສ່ຊຸດນັກຮຽນໄປສີຂາວ ພະລາດຊະ ຫົກລົ້ມຊະ ກັບມາຄືເກົ່າ ກັບມານາຄືເກົ່າ. ບາງມື້ໂຊກຮ້າຍ ຝົນຕົກ ນ້ຳຖ້ວມ ຫຼືວ່ານ້ຳມາກ ບ້ານເຮົາເອີ້ນ ໄປໂຮງຮຽນບໍ່ໄດ້ ກັບມາຄືເກົ່າ ກັບມາລ້ຽງງົວ ກັບມາໄລ່ຕັກກະແຕນໄປທອດ ກະມ່ວນ. ມື້ໃດຝົນຕົກນີ້ຄືແບບ ໂອ້ຍ ສາທຸແມ່ ດີແລ້ວຝົນຕົກ ອີ່ຫຍັງປະມານນີ້ຕອນນັ້ນນະ. ເມື່ອກ່ອນນີ້ຄວາມຊົງຈຳລິຊານີ້ຄືແບບວ່າ ເວົ້າເລື່ອງງົວເລື່ອງຄວາຍ ເລື່ອງໄຮ່ເລື່ອງນາແຫຼະ ຄິດເຫັນເນາະທຸກຄົນ. ຄິດເຫັນພໍ່ ພໍ່ລິຊານະຊິອຸ້ມ ເປັນຄົນທີ່ແບບວ່າ ອຸ້ມລິຊານະໄປທຸກທີ່ທຸກບ່ອນ ຂະໜາດໄປລ້ຽງງົວລ້ຽງຄວາຍ. ເມື່ອກ່ອນນະມີຄວາຍ ພັກຫຼັງນະມີງົວ ມີຄວາຍຢູ່ສາມໂຕ. ພໍ່ລິຊານະອຸ້ມລິຊານະຂຶ້ນບ່າ ຈຳຄວາມໄດ້ເນາະ ອຸ້ມໄປເບິດ ອຸ້ມລູກໄປ. ຂ້ອຍໄດ້ກິນເບິດອາຫານປ່າ ໝາກໄມ້ຜົນລະໄມ້ນະ ຈັກອີ່ຫຍັງທີ່ມັນກິນໄດ້ກິນບໍ່ໄດ້ ພໍ່ເອົາມາໃຫ້ກິນເບິດອີ່ຫຼີ. ຄວາມຮູ້ສຶກແບບໂຄດມ່ວນ ຫາໄປລ້ຽງງົວລ້ຽງຄວາຍແບບບໍ່ໄດ້ພໍແຄ່ນັ້ນເນາະທຸກຄົນ ຫາເຫັດລະໂງກ ຫາເຫັດນັ້ນເຫັດນີ້ ມາແລ້ວກໍໄດ້ພໍໄດ້ແກງ. ແຕ່ຕ້ອງຍອມຮັບເລີຍ ພໍ່ລິຊານະເປັນຜູ້ຊາຍຄົນໜຶ່ງທີ່ແບບວ່າ ໃນຊີວິດນີ້ ລິຊາບໍ່ຮູ້ວ່າຊິເຈີຄົນແບບຊີ້ຫຼືບໍ່. ລາວບໍ່ສູບບຸຫຼີ່ ຄືບໍ່ດື່ມເຫຼົ້າ ບໍ່ດື່ມເບຍ ແບບດື່ມຢູ່ນານໆທີ. ລິຊາອາຍຸ 22 ຕອນນີ້ ພໍ່ລິຊາດື່ມເບຍບໍ່ຮອດຫ້າຄັ້ງ. ໂຄດແບບເປັນຜູ້ຊາຍທີ່ແບບບໍ່ເວົ້າຄຳຫຍາບ ເປັນຜູ້ຊາຍໃນອຸດົມຄະຕິຂອງລິຊາເລີຍກໍວ່າໄດ້ເນາະ. ແລະບັດນີ້ ການເຮັດໄຮ່ໄຖນາ ເຮົາບໍ່ມີລົດໄຖທຸກຄົນ ໂຄດລຳບາກເລີຍຕອນນັ້ນນະ. ຖາມວ່າໃຊ້ຫຍັງ? ແນ່ນອນທຸກຄົນ ຄວາຍ ໃຊ້ຄວາຍໄຖນາ ຫຼັງສູ້ຟ້າໜ້າສູ້ດິນທຸກຄົນ. ເມື່ອກ່ອນນະ ແຫ້ງແລ້ງ ໃຊ້ຄວາຍໄຖນາ ໄຖແລ້ວ ແລ້ວກໍໄປຜູກໃຫ້ມັນກິນຫຍ້າພຸ້ນ ຂ້າງຫຼັງຖຽງ ຂ້າງຫຼັງເດີ່ນພຸ້ນ. ແຕ່ກີ້ເຮົາບໍ່ມີເຄື່ອງຈັກ ບໍ່ມີອີ່ຫຍັງອຳນວຍຄວາມສະດວກເລີຍ. ທີນີ້ພໍຝົນບໍ່ຕົກ ໜຶ່ງສິ່ງທີ່ເຮົາຕ້ອງເຈີຄືການດຳນາ ມັນດຳບໍ່ໄດ້ ຝົນບໍ່ຕົກ ເຮົາກໍຕ້ອງຫາໄມ້ຍາວໆນະມາສັກ ມາສັກໃຫ້ມັນເປັນຮູ ມາສຽບລົງໃຫ້ມັນເປັນຮູ ເຮົາກໍຈັ່ງດຳນາໄດ້ທຸກຄົນ. ຊີວິດມັນໂຄດລຳບາກເລີຍ. ລິຊາໂຄດມັກປະເທດໄທເນາະ ເພາະວ່າອີ່ຫຍັງທີ່ລິຊາບໍ່ເຄີຍກິນ ລິຊາກໍໄດ້ກິນ ອີ່ຫຍັງທີ່ບໍ່ເຄີຍເຫັນກໍໄດ້ເຫັນທຸກຄົນ. ມາຕອນແລກນະ ເຂົ້າເຊເວັ່ນ ຄືແບບມີໝູ່ລຸ້ນດຽວກັນບອກວ່າ ເຂົ້າເຊເວັ່ນບໍ່? ລິຊານະທຳງານແລ້ວຊ່ວງນັ້ນ ທຳງານໄດ້ເຄິ່ງເດືອນແລ້ວທຸກຄົນ ແຕ່ວ່າເງິນມັນອອກ 2 ວິກ. ພໍທຳງານແລ້ວເຮົາກໍ ໂອ້ ເຂົ້າກໍໄດ້ນະເຊເວັ່ນນີ້ ຄືຊິມີຂອງແຊບ ແນມເບິ່ງເຫັນແຕ່ຂະໜົມ ເຫັນແຕ່ເຂົ້າຕົ້ມຂະໜົມ. ພໍເຂົ້າປຶບ ຢາກກິນນ້ຳທຸກຄົນ ນ້ຳຫວານ ນ້ຳອີ່ຫຍັງໃນເຊເວັ່ນນະ ເປີດຕູ້ບໍ່ເປັນ ຢ້ານມັນຫັກ ເພາະວ່າຢູ່ບ້ານນະມັນບໍ່ມີຫ້າງ ບໍ່ມີຫຍັງເລີຍ. ຄືລິຊານະຢູ່ບ້ານນອກ ບ້ານນອກແບບຊົນນະບົດສຸດໆເລີຍ ສັນຍານອິນເຕີເນັດກໍເຂົ້າບໍ່ເຖິງ. ທີນີ້ຢາກກິນແຮງທຸກຄົນ ດ້ວຍຄວາມທີ່ຕອນນັ້ນ 5 ປີກວ່າທີ່ແລ້ວນະ ອາຍ ສັກສີມັນຄືຍິ່ງໃຫຍ່ແຮງຫັ້ນນະ ບໍ່ກ້າເປີດ. ໂອ້ ກໍກິນແຕ່ຂະໜົມແບບພວກເລພວກຫຍັງແບບຊີ້ນະ. ໝູ່ກໍຖາມ ເອົ້າ ບໍ່ໄດ້ເອົາບໍ່ຂອງໃນຕູ້ເຢັນນັ້ນນີ້ ຄືບໍ່ກິນບໍ່ ແຊບໄດ໋ນັ້ນນີ້. ເອຊາກໍ ບໍ່ເປັນຫຍັງດອກເຮີ້ຍ ເຮົາບໍ່ຫິວ. ທີ່ຈິງນະເປີດຕູ້ເຢັນບໍ່ເປັນ. ຈົນມາມື້ໜຶ່ງທຸກຄົນ ເຮົານະໄດ້ເຂົ້າເຊເວັ່ນຄົນດຽວ ເພາະວ່າອາຍ. ພໍຫຼັງຈາກເຂົ້າເຊເວັ່ນຄົນດຽວ ເບິ່ງວ່າຕູ້ເຢັນມັນເປີດແນວໃດ ປະມານນີ້ ຄວາມຮູ້ສຶກນັ້ນນະ. ເຂົາກໍເອົາທາງນີ້ບໍ່ ດຶງໄປຊີ້ບໍ່ ເຮົາກໍເບິ່ງແຫຼະເນາະ ສັງເກດເບິ່ງເຂົາແບບແນມ. ທີນີ້ກໍເປີດຕູ້ເຢັນເປັນທຸກຄົນ ໂຄດດີໃຈເລີຍ ເປີດຕູ້ເຢັນເປັນຕອນນະຫາ ມັນເປັນອີ່ຫຍັງທີ່ແບບ Amazing ຫັ້ນນະ. ຄົນທີ່ບໍ່ເຄີຍເປີດກໍຢ້ານມັນພັງ ຢ້ານມັນພັງ ຢ້ານເຂົ້າຄອກເຂົ້າຄຸກແຫຼະ ຄິດໄປ. ເມື່ອກ່ອນນະກໍມາທຳງານກໍຍັງບໍ່ມີບັດ ແບບຂຶ້ນເຮືອນ້ອຍມາເດ້ເມື່ອກ່ອນ. ແລະທີນີ້ອັນທີສອງ ຂຶ້ນແທັກຊີບໍ່ເປັນທຸກຄົນ ຄວາມທີ່ເຮົາບໍ່ເຄີຍມີລົດມາກ່ອນນະນະ ຂຶ້ນແທັກຊີບໍ່ເປັນ ເອື້ອຍພາຂຶ້ນ. ເຮົານະຊິເປັນຄົນຂຶ້ນແບບທີຫຼັງຄົນອື່ນ ເພາະວ່າຫຍັງ ເຮົາເປີດລົດບໍ່ເປັນນະ ເປີດລົດທີ່ມັນເປີດລົດນະ. ພໍເປີດ ເຮົາຂຶ້ນທີຫຼັງຄົນອື່ນແມ່ນບໍ່ ເຮົາຕ້ອງໄດ້ເປີດລົງເດ້ທີນີ້ ເປີດລົງແຮ່ງ ໂອ້ຍ ເປີດແນວໃດເດ້ ຄວາມຄິດນະ ຄຽດທຸກຄົນ ຢ້ານອາຍຄັກ ຢ້ານອາຍວ່າເຮົາເປີດລົດບໍ່ເປັນ. ນິຊາກໍແນມເບິ່ງເຂົາເປີດແນວໃດວ່າ ມັນຊິຮອດແຫຼະ ຄັນບັດຊິຮອດຈຸດໝາຍປາຍທາງແລ້ວໃຈເຕັ້ນຕຶກ ຕຶກ ຕຶກ ເປີດລົດບໍ່ເປັນນະ. ສຸດທ້າຍລິຊາກໍໄດ້ບອກໝູ່ ແລ້ວກໍບອກເອື້ອຍວ່າ ເປີດລົດໃຫ້ແດ່ວ່າ. ເຂົາບອກວ່າເປີດລົງນະແມ່ ມັນຮອດແລ້ວ. ລິຊານະເປັນຄົນຢູ່ແບບທ້າຍໆເນາະ ເຮົາກໍຕ້ອງເປີດປະຕູອອກກ່ອນໝູ່ຢູ່ແລ້ວ ເຮົາຂຶ້ນທີຫຼັງ. ຂ້ອຍກໍເລີຍບອກວ່າ ເຮີ້ຍ ເຮົາເປີດບໍ່ເປັນວ່າ ເປີດແທັກຊີບໍ່ເປັນ. ອໍ ເຂົາກໍເຂົ້າໃຈເຮົາ ເພາະວ່າເຂົາບ້ານດຽວກັບເຮົາ ເຂົາກໍຜ່ານຈຸດນັ້ນມາແລ້ວ. ການໃຊ້ຊີວິດຢູ່ໄທຂອງລິຊານະ ກໍແບບສ່ວນຫຼາຍເດ້ ເຈີແຕ່ຄົນດີໆທຸກຄົນ ເຈີແຕ່ຄົນເອົາອາຫານ ເອົາຂະໜົມເຂົ້າຕົ້ມມາໃຫ້ກິນ ເຂົ້າອີ່ຕົນບໍ່ ຫຼືແນວໃດກໍບໍ່ຮູ້. ມີໝູ່ມີຄູ່ ແຕ່ສ່ວນຫຼາຍກໍຊິມີໝູ່ເປັນຄົນລາວທີ່ທຳງານໃນໄທອີ່ຫຍັງປະມານນີ້. ທຸກມື້ນີ້ລິຊາກໍພະຍາຍາມເຮັດແບບສິ່ງທຸກຢ່າງທຸກສິ່ງໃຫ້ມັນດີທີ່ສຸດ ການຄົບເພື່ອນ ຄົບອີ່ຫຍັງຕ່າງໆ ຫຼືວ່າໃນຄວາມສຳພັນອີ່ຫຍັງກໍແລ້ວແຕ່. ລິຊານະຊິເປັນຄົນທີ່ແບບຈິງຈັງ ແລະກໍບໍ່ຢາກເສຍເວລາກັບຊີວິດ ບໍ່ໄດ້ຢາກໃຫ້ຊີວິດເຫຼວແຫຼກແບບເກີນໄປຫັ້ນນະ. ທຸກມື້ນີ້ກໍເລີຍພະຍາຍາມແບບບໍ່ທ່ຽວກາງຄືນປານໃດຫັ້ນນະ ຄືບໍ່ຄ່ອຍທ່ຽວເລີຍ ປີໜຶ່ງເທື່ອໜຶ່ງ ຫຼືສອງເທື່ອນີ້ແຫຼະ ປະມານນີ້. ອັນນີ້ກໍ ຕອນນີ້ກໍຢູ່ພັກອາໄສຄົນດຽວ ຢູ່ໃນຫ້ອງເນາະທຸກຄົນ ເພາະວ່າມັນສະຫງົບດີເວລາຢູ່ຄົນດຽວ ນານໆທີຈຶ່ງເຈີໝູ່ເຈີພວກ. ກ່ອນນະ ເຮືອນລິຊານະມຸງຫຍ້າ ມຸງຫຍ້າແບບຫຍ້າຄານະນະ ສານຫຍ້າຄາຊ່ອຍພໍ່ ແລ້ວກໍມຸງ ເມື່ອກ່ອນ. ພໍຝົນຕົກມາກະຄັນຫຍ້າໃໝ່ໆມັນກໍບໍ່ຮົ່ວ ຄັນຫຍ້າເກົ່າໆແລ້ວມຶງກະຕຽມລຽບຮ້ອຍເນາະ ຮົ່ວເລີຍທຸກຄົນ ຮົ່ວມາໃສ່ຫົວແສນະ. ຫຼັງຈາກມຸງຫຍ້າແລ້ວກະພໍມີຕົ້ນທຶນ ຮູ້ສຶກວ່າຕອນນັ້ນລິຊາອາຍຸ 9 ປີ 10 ປີ 10 ປີ 11 ປີ ປະມານນີ້ແຫຼະ ພໍ່ກະມີໄດ້ຊື້ແບບສັງກະສີ ຊື້ສັງກະສີມາມຸງເຮືອນ. ລິຊາດີໃຈ ໂຄດດີໃຈເລີຍ ຊື້ສັງກະສີມາມຸງເຮືອນນະ ເພາະວ່າເຮົາຊິບໍ່ໄດ້ໄພຫຍ້າ ແລ້ວກະຊິບໍ່ໄດ້ປ່ຽນຫຍ້າບ່ອຍໆ ເພາະວ່າໜ້າຝົນກະຕ້ອງໄດ້ປ່ຽນແລ້ວຫຍ້ານະ ປີໜຶ່ງ ປີກວ່າກະປ່ຽນເທື່ອໜຶ່ງ. ເຮົາກໍຕ້ອງໄປຫາຫຍ້າ ໄປຕັດຫຍ້າຄາ ໄປສານຫຍ້າຄາມາ ເພື່ອມຸງຫຼັງຄາເຮືອນ. ເບິ່ງຊີວິດກໍບໍ່ໄດ້ສະບາຍ ແຕ່ມັນບໍ່ໄດ້ຮູ້ສຶກລຳບາກຕອນນັ້ນນະເນາະ. ຊີວິດຄົນເຮົາກໍຕ້ອງເດີນຕໍ່ໄປທຸກຄົນ. ມື້ນີ້ລິຊາກໍໜ້າຊິມາເລົ່າປະມານນີ້ເນາະທຸກຄົນ ເພາະວ່າລິຊານະຕ້ອງໄປເຮັດງານແລ້ວ. ມື້ໜ້າເຈີກັນໃນ EP ໜ້າເດີທຸກຄົນ. ກໍຝາກທຸກຄົນກົດໄລ້ກົດແຊເປັນກຳລັງໃຈໃຫ້ອາລິຊາແດ່ເດີ. ຂອບຄຸນກຳລັງໃຈ ແລະ ການຮັບຊົມຈາກທຸກຄົນເດີ. ຂອບໃຈຫຼາຍໆທຸກຄົນ. ບາຍບາຍ.